ຄວາມເຊື່ອຂອງເຂົາເຈົ້ານີ້ ຖ້າຜູ້ໃດໄປຈັບໄປແຕະຕ້ອງອັນເລົ້າເຂົ້າຫັ້ນນະ ກະມັນຊິເຮັດແບບອັນຕະລາຍໃຫ້ຜູ້ນັ້ນ ໝາຍຄວາມວ່າເຈັບເປັນ ມັນຜິດຮີດຄອງປະເພນີນະ ປະມານນີ້ແຫຼະ. ໂຕນີ້ກະເພິ່ນກັນບໍ່ໃຫ້ອັນນະ ໜູຂຶ້ນໄດ໋ ເພາະວ່າໜູມັນຄືຊິຂຶ້ນກິນເລົ້າເຂົ້າຢູ່ໃນຫັ້ນແຫຼະ. ທີ່ເພິ່ນເຮັດດຳໆນີ້ກໍຄືນ້ຳມັນເຄື່ອງ ບໍ່ໃຫ້ປວກ ບໍ່ໃຫ້ປວກອັນກິນເສົາ. ອ້າວ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນທີ່ໜ້າຮັກເດີ. ມື້ນີ້ເຮົາກໍຈະມາເບິ່ງອັນຮີດຄອງປະເພນີຂອງຊົນເຜົ່າປະໂກະທາງບ້ານອາງໍນະ ແຕ່ວ່າເຮົາຊິມາເບິ່ງອັນນະ ວິທີການເກັບເລົ້າເຂົ້າຂອງເຂົາເຈົ້າ ແລ້ວກະຮີດຄອງວັດທະນະທຳເປັນຫຍັງເພິ່ນຈຶ່ງເກັບນອກບ້ານນະພີ່ນ້ອງ. ໄປ ເຮົາໄປເບິ່ງນຳກັນນະທຸກຄົນ. ນີ້ນະ ສິ່ງທີ່ເຮົາເຫັນນີ້ກໍຈະເປັນເລົ້າເຂົ້າເດີ. ເລົ້າເຂົ້າເຂົາເຈົ້ານີ້ ເຂົາເຈົ້າຊິເກັບອັນຫ່າງຈາກໝູ່ບ້ານເດ້. ຫ່າງຈາກໝູ່ບ້ານ ເປັນຫຍັງຈຶ່ງຫ່າງຈາກ? ອັນທີໜຶ່ງກະ ເພິ່ນກະຊິຢ້ານເກີດບັນຫາ ຍົກຕົວຢ່າງວ່າກໍລະນີຖ້າເກີດໄຟໄໝ້ເຮືອນ ໄຟໄໝ້ບ້ານກະ ຖ້າເຮົາເຮັດຕິດໆ ກະເລົ້າເຂົ້າມັນກະຊິໄປເບິດເລີຍນະ ປະມານນີ້. ແຕ່ວ່າຂໍ້ດີຂອງເພິ່ນກໍເກັບໄວ້ຢູ່ຂ້າງນອກ ເວລາຖືກອັນນີ້ອັນນັ້ນ ບັນຫາໄຟໄໝ້ອີ່ຫຍັງກະໄໝ້ແຕ່ເຮືອນ ແຕ່ວ່າເລົ້າເຂົ້າບໍ່ເປັນຫຍັງນະພີ່ນ້ອງ. ໂອ້ໂຫ ສິ່ງທີ່ຜົມຢາກອັນສາຍໃຫ້ພີ່ນ້ອງເຫັນຮູ້ນີ້ ອັນເພິ່ນຕອກສັງກະສີນີ້ນະ ເຫັນບໍ່ພີ່ນ້ອງເນາະ? ດຽວເດີ ຂໍອະນຸຍາດພີ່ນ້ອງເອີຍນະ. ໂຕນີ້ກະເພິ່ນກັນບໍ່ໃຫ້ອັນນະ ໜູຂຶ້ນໄດ໋ ເພາະວ່າໜູມັນຄືຊິຂຶ້ນກິນເລົ້າເຂົ້າຢູ່ໃນຫັ້ນແຫຼະ. ແລ້ວກະສິ່ງທີ່ເພິ່ນເຮັດດຳໆນີ້ກໍຄືນ້ຳມັນເຄື່ອງ ບໍ່ໃຫ້ປວກ ບໍ່ໃຫ້ປວກອັນກິນເສົານະ. ມັນເປັນນ້ຳມັນເຄື່ອງເດ້ນີ້ ນ້ຳມັນເຄື່ອງລົດຈັກລະ. ແລ້ວກະບໍ່ໃຫ້ປວກມັນກັດກິນເສົາ. ຖ້າເຮົາບໍ່ໃສ່ແນວນີ້ ຖ້າເຮົາບໍ່ໃສ່ນ້ຳມັນເຄື່ອງກະປວກມັນຊິກິນເດ້. ມັນກະຊິລົ້ມໄວ ເພພັງໄວທຸກຄົນ. ແລ້ວກະເພິ່ນກະຊິເຮັດແບບຄືເຮືອນອັນ ເຮືອນເຮົາຢູ່ຫັ້ນແຫຼະ ແລ້ວກະມີກ້ອນຫີນເພິ່ນຢອງໄວ້ ຊິຕັ້ງໄວ້ ແລ້ວກະສັງກະສີເພິ່ນໃສ່ໂຕນີ້ ກັນບໍ່ໃຫ້ໜູຂຶ້ນນະ. ອັນນີ້ຄືເລົ້າເຂົ້າຂອງຮີດຄອງປະເພນີຂອງຊົນເຜົ່າປະໂກະເຮົາ ຢາກສະໄຕຄືກັນເບິດເດີພີ່ນ້ອງນະ. ນີ້ສະໄຕຄືກັນເບິດເລີຍ. ນີ້ ເພິ່ນເຮັດນີ້ ໜູມັນກໍຊິຂຶ້ນບໍ່ໄດ້ປະມານນີ້ນະ ມັນຊິຂຶ້ນບໍ່ໄດ້. ແລະອີກຢ່າງ ອັນນ່າ ຂໍ້ຫ້າມຂອງເລົ້າເຂົ້າໃນຊົນເຜົ່າປະໂກະ ຄືເຮົາບໍ່ຕ້ອງໄປແຕະຕ້ອງເດ້ ຫ້າມເດັດຂາດ. ເປັນຫຍັງຈຶ່ງວ່າຫ້າມບໍ່ໃຫ້ໄປແຕະຕ້ອງພີ່ນ້ອງ? ເພາະວ່າເພິ່ນຄະລຳນະ ຄະລຳ. ຖ້າວ່າຄວາມເຊື່ອຂອງເຂົາເຈົ້ານີ້ ຖ້າຜູ້ໃດໄປຈັບໄປແຕະຕ້ອງອັນເລົ້າເຂົ້າຫັ້ນນະ ກະມັນຊິເຮັດແບບອັນຕະລາຍໃຫ້ຜູ້ນັ້ນ ໝາຍຄວາມວ່າເຈັບເປັນ ມັນຜິດຮີດຄອງປະເພນີນະ ປະມານນີ້ແຫຼະ. ມັນຊິຜິດຜີເຂົາ. ແຕ່ວ່າເລົ້າເຂົ້າຂອງຊາວບ້ານເຂົາເອງບໍ່ເປັນຫຍັງ. ຍົກຕົວຢ່າງວ່າ ເລົ້າເຂົ້າໂຕນີ້ຈະເປັນເລົ້າເຂົ້າຂອງເຮົາ ເຮົາເປັນເຈົ້າຂອງປະມານນີ້ນະ ເຮົາເປັນເຈົ້າຂອງນີ້ ເຮົາເອົາໄດ້ ເຮົາຂຶ້ນໄດ້ ຈັບບາຍໄດ້ ລູກຫຼານເຮົາໄດ້. ແຕ່ວ່າເຮົາໄປຈັບຂອງຜູ້ອື່ນນີ້ບໍ່ໄດ້ ເພາະວ່າຮີດໃຜຮີດມັນນະ ຄວາມເຊື່ອໃຜຄວາມເຊື່ອມັນປະມານນີ້ແຫຼະ. ອັນນີ້ຄືຂໍ້ຫ້າມຂອງເລົ້າເຂົ້າຊົນເຜົ່າປະໂກະນະພີ່ນ້ອງ. ຂໍ້ຫ້າມ ແລ້ວກະເພິ່ນກະຊິເຮັດໄກໆຈາກບ້ານ. ຖ້າເຮົາເຮັດຕິດໆເຮືອນ ຕິດໆບ້ານເຮົາກະຊິຜິດຮີດອີກໄດ໋ນະ ປະມານນີ້. ໂອ້ໂຫ ກະຊິແຕ່ລະເລົ້າເຂົ້າແຕ່ລະບ່ອນກະບໍ່ຄືກັນເນາະ. ອັນນີ້ກະເພິ່ນກະຊິໃສ່ໄມ້ແປ້ນເບິດງາມເລີຍ ແລ້ວກະມຸງດ້ວຍສັງກະສີ ຄ້າຍຄືເຮືອນຫັ້ນລະເນາະ. ແລ້ວກະຂອງໃຜຂອງມັນຢູ່ແບບຕິດໆກັນແຫຼະ. ບາງທີກະພໍ່ແມ່ດຽວກັນນະ ອ້າຍເອື້ອຍນ້ອງອັນດຽວກັນ ແຕ່ວ່າເຮົາກະໃສ່ອັນ ໝາຍຄວາມວ່າຮີດອັນດຽວກັນກະໃສ່ບ່ອນດຽວຫັ້ນແຫຼະ. ສອງສາມຄອບຄົວໃສ່ອັນໜຶ່ງ ເພາະເປັນພີ່ນ້ອງເຂົາ. ແຕ່ບາງຄອບຄົວກະຢາກເຮັດຂອງໃຜຂອງມັນ ລົງເຮືອນແລ້ວປະມານນີ້. ຖ້າເຮົາຍັງບໍ່ທັນໄດ້ລົງເຮືອນ ເຮົາຍັງບໍ່ທັນໄດ້ລົງເຮືອນກະຢູ່ ເຮົາເອົາລູກເອົາຫຼານຢູ່ ແຕ່ບໍ່ທັນໄດ້ລົງເຮືອນ ເຮົາກະໃສ່ນຳກັນຢູ່ນີ້. ແຕ່ວ່າເຮົາລົງເຮືອນປຶບ ແລ້ວກະແຍກໄປບາດນີ້ ມັນມີຮີດແລ້ວບາດນີ້. ປະມານນີ້ ຄືວ່າແຫຼະ ເຫັນບໍ່ ເປັນຫຍັງເພິ່ນຈຶ່ງໃສ່ສັງກະສີ ກະກັນບໍ່ໃຫ້ໜູມັນຊິຂຶ້ນ. ກະຍັງອີກຂໍ້ເສຍ ໂຕນີ້ແມ່ນຢູ່ ມັນຂຶ້ນບໍ່ໄດ້ ແຕ່ມັນຊິຂຶ້ນຄັນໄດເດ້ຕິ. ເອົາ ເນາະ ກະຊິປະມານນີ້ແຫຼະທຸກຄົນ. ໂອ້ໂຫ ນີ້ຄືເລົ້າເຂົ້າຂອງຊາວບ້ານ ແລ້ວກະຄັກສຸດກໍຄື ມັນມີຕົ້ນໝາກມີເຮັດໃຫ້ຮົ່ມດີສຸດຍອດເລີຍນະ. ບ່ອນນີ້ຈະມີຕົ້ນໝາກມີປົກຄຸມຕົວນີ້ ແລ້ວກໍມີຕົ້ນໄມ້ຫຼາຍຕົ້ນນະ ໄດ້ເຮັດໃຫ້ເຢັນຊື່ນໄດ້ນະ. ອັນນີ້ຄືບ່ອນເກັບເລົ້າເຂົ້າຂອງຊາວບ້ານ ແຕ່ບໍ່ຮູ້ວ່າມີເຂົ້າຢູ່ໃນກໍບໍ່ຮູ້ເນາະ ແຕ່ວ່າເຂົາເຈົ້າບອກວ່າຫ້າມໄປຂຶ້ນ ແລ້ວກໍຫ້າມໄປຈັບ ນອກຈາກເຈົ້າຂອງເຂົາເອງ. ຍົກຕົວຢ່າງວ່າອັນນີ້ເຈົ້າຂອງໜຶ່ງ ແລະ ອັນນີ້ອີກຜູ້ທີສອງ ຜູ້ນີ້ບໍ່ສາມາດມາຈັບອັນເລົ້າເຂົ້າຂອງຜູ້ນີ້ ແລ້ວກໍຜູ້ນີ້ບໍ່ສາມາດໄປຈັບເລົ້າເຂົ້າຂອງຜູ້ນີ້ ເພາະມັນເປັນຊິຜິດຮີດ ຜູ້ໃດຈັບກໍຄືເຈັບໂລດນະ ຜູ້ນັ້ນບໍ່ສະບາຍ ຜູ້ນັ້ນເຈັບເປັນລະ. ໂອ້ໂຫ ຫຼາຍຮ້ອຍຫຼັງນະ ກໍບໍ່ຮອດຮ້ອຍບໍ່ ປະມານ ໄດ້ຢູ່ປະມານ 40-50 ຫຼັງນະ ຈະເປັນເລົ້າເຂົ້າ. ແລ້ວກໍອີກມີທາງພຸ້ນ ມີສອງໂຊນນະ ໂຊນຟາກພຸ້ນກໍມີພີ່ນ້ອງນະ. ຂ້ອຍມັກບ່ອນນີ້ກໍຄືມັນມີຕົ້ນໄມ້ຮົ່ມດີສຸດຍອດເລີຍນະ. ໂອ້ໂຫ ບາງເລົ້າເຂົ້າກໍຊິມີອັນນະ ຫຍ້ານະ ມຸງຫຍ້າໃນນີ້ ແລ້ວບາງເລົ້າເຂົ້າກໍຊິມີສັງກະສີໃນນີ້ ແຕ່ວ່າເພິ່ນມຸງຫຍ້າແລ້ວກໍຊິມີໄມ້ອັນນີ້ນະ ເພິ່ນສານ ຢາກຄ້າຍຄືເຮືອນຂອງເພິ່ນເອງນະ. ຢູ່ພຸ້ນ ເຮືອນຂອງເພິ່ນກໍຢູ່ພຸ້ນເດ້ທຸກຄົນ. ເພາະພາບບັນຍາກາດກໍຂຽວງາມເລີຍເນາະ. ຕອນນີ້ຕາເວັນຂຶ້ນແລ້ວນະ ຄັກ ຕາເວັນກຳລັງຂຶ້ນ. ມື້ເຊົ້ານີ້ເຫັນຢູ່ເພິ່ນເອົາຕອນເຊົ້າ ແລ້ວກໍຕາກ ຕາກແຫ້ງ ແລ້ວກໍບໍ່ມີໂຮງສີເດ້ ແລ້ວກໍຕຳບາດນີ້ນະ. ເຫັນບໍ່ ນີ້ແຕ່ລະຫຼັງ ໂອ້ ມີຢູ່ເຂົ້າຢູ່ໃນນະ ມີເດ້ພີ່ນ້ອງ. ແຕ່ເຮົາ ເນື່ອງຈາກເພິ່ນຫ້າມ ເຮົາກໍບໍ່ຈັບ ແທ້ຈິງເຮົາກໍບໍ່ຜິດ ບໍ່ເປັນຫຍັງ ເຮົາບໍ່ຢ້ານດອກ ແຕ່ວ່າເພື່ອຄວາມປອດໄພໃຫ້ຊາວບ້ານເພິ່ນ. ຫຼາຍຫຼັງລຽນກັນຈັ່ງຊີ້ໄດ໋ນະ ພຸ້ນ ແລ້ວກໍລຽນໄປຈັ່ງຊີ້ໂລດນະ. ຕົວນີ້ຈະເປັນເລົ້າເຂົ້າ ພາສາໄທອີ່ຫຍັງເດ້ເຂົາເອີ້ນເລົ້າເຂົ້າ ກໍເລົ້າເຂົ້າຄືກັນບໍ່ເດ້ເນາະ ບໍ່ຮູ້ກັນ. ຕົວນີ້ກໍເໝືອນຈະວ່າມັນຊິລົ້ມເດ້ ແມ່ນບໍ່ພີ່ນ້ອງເນາະ? ມັນແບບວ່າມັນຊິລົ້ມເລີຍ ມັນງໍໄປທາງພີ້ລະ ມັນງ່ຽງໄປເນາະ ມັນງ່ຽງ. ໂອ້ໂຫ ແນວມັນງ່ຽງ ເພາະວ່າເຂົາເຈົ້າໃສ່ຢອງເອົາແນວນີ້ນະ. ແລ້ວກໍຕົວນີ້ກໍເລົ້າເຂົ້າບັກໃຫຍ່ເລີຍ. ໂອ້ໂຫ ສຸດຍອດ ສຸດຍອດ ຮີດຄອງປະເພນີ. ຖ້າເປັນເຮົາເອງນີ້ ຢາກຄິດວ່າໃສ່ກະສອບມັດໆໆ ຫຼືວ່າເອົາໄປມ້ຽນໃກ້ໆເຮືອນລະ. ອັນນີ້ຍັງຊິຍ່າງເດ້ ເພາະວ່າບ້ານເຂົາເຈົ້າ ເບິ່ງເດີ ຊິຊາຍກ່ອນ ໃຫ້ມັນທົ່ວອັນນີ້ກ່ອນ ດຽວເຮົາຊິໄປເບິ່ງມັນໄກສ່ຳໃດນະ. ມັນບໍ່ແມ່ນແຕ່ຜູ້ດຽວນີ້ ຫຼາຍຄອບຄົວນະ ເຂົາເຈົ້າມາມ້ຽນ ແລ້ວກໍມາປະຢູ່ນີ້ ແລ້ວກໍເພິ່ນກໍຊິລັອກໄວ້ເພື່ອຄວາມປອດໄພ. ນີ້ ຕັ້ງແຕ່ນີ້ນະ ໄປພຸ້ນພີ່ນ້ອງ ເລົ້າເຂົ້າຂອງຊາວບ້ານ. ນີ້ ເຫັນບໍ່? ເຂົາເຈົ້າກໍຊິລັອກໄວ້ ກະແຈໄວ້ໄດ໋ ນີ້ ກະພໍຕອນເຊົ້າເພິ່ນກໍຊິໄປໄຂ ແລ້ວກໍເອົາໄປຕາກ ຕາກແລ້ວ ແລ້ວກໍປະມານ 12 ໂມງຈັກໜ້ອຍ ມັນກໍຊິແຫ້ງແຫຼະ. ບາງຄົນກໍຊິຕາກແບບຢູ່ໃນເຮືອນ ແລ້ວກໍມີໄຟ ເພິ່ນກໍ່ໄຟຢູ່ທາງລຸ່ມ ແລ້ວກໍຢາງໃຫ້ມັນແຫ້ງ. ແລ້ວບາງຄົນເວລາແດດຮ້ອນຈັ່ງຊີ້ແບບນີ້ ແລ້ວກໍຊິຕາກຢູ່ນອກເລີຍ ປູຜ້າບັດຕາກນະ. ແລ້ວກໍມີຜູ້ທີ່ຈະເຝົ້າເບິ່ງເຂົ້າເຂົາເຈົ້າ ແລ້ວເບິດແລ້ວປະມານ 4 ໂມງ ຫຼື 3 ໂມງຈັກໜ້ອຍນະ ຕອນເຢັນຈັກໜ້ອຍເພິ່ນກໍຊິຕຳ ເອົາຄົກຕຳຕຸບໆ ແລະບາດນີ້. ນີ້ຄືຊົນເຜົ່າປະໂກະໃນໝູ່ບ້ານອາງໍນະ ເປັນເລົ້າເຂົ້າ ເລົ້າເຂົ້າຄ້າຍຄືເຮືອນນະ. ກະປອດໄພຢູ່ ກະຊິບໍ່ມີຜູ້ໃດມາລັກ ລັກໂລດ ຢາກລັກນີ້. ແທ້ຈິງໂຕນີ້ ທຳອິດຂ້ອຍຄິດວ່າເປັນຫຍັງ ເພິ່ນເຮັດໄກຈາກບ້ານຫັ້ນນະ. ຊິບໍ່ຢ້ານຄົນຂີ້ລັກບໍ່? ກໍຍ້ອນວ່າເຂົາບໍ່ກ້າຂຶ້ນ ຈະເປັນເລົ້າເຂົ້າ ມັນມີຮີດຄອງວັດທະນະທຳຂອງເຂົາເຈົ້ານະ. ຖ້າຂຶ້ນມັນກໍຜູ້ໃດຂຶ້ນ ຜູ້ໃດໄປຈັບໄປແຕະຕ້ອງ ກໍ ຜູ້ນັ້ນເຈັບ ນອກຈາກເຈົ້າຂອງເພິ່ນເອງຈັບໄດ້. ບັດນີ້ເພິ່ນກໍຊິລັອກກະແຈໄວ້ ບັດນີ້ກໍລູກຫຼານເພິ່ນກໍບໍ່ກ້າຂຶ້ນ. ຍົກຕົວຢ່າງກໍລະນີລູກເພິ່ນຊິຂາຍບໍ ຊິລັກຂາຍບໍ ກໍລັກບໍ່ໄດ້ ມີກະແຈ ກະແຈກໍຢູ່ນຳພໍ່ນຳແມ່ ປະມານນີ້ນະ. ນີ້ແຫຼະ ນີ້ລະ ຂ້ອຍຫາກໍຮູ້ວ່າ ພີ່ນ້ອງ ຂ້ອຍຫາກໍຮູ້ວ່າເປັນຫຍັງເພິ່ນຈຶ່ງເຮັດ ມັນຫ່າງໄກຈາກໝູ່ບ້ານຂະໜາດ ຫ່າງໄກຈາກຊາວບ້ານຂະໜາດ ເຮືອນຂະໜາດນະ ເພິ່ນຢ້ານ ເປັນຫຍັງເພິ່ນຄືບໍ່ຢ້ານເຂົາລັກບໍ? ແທ້ຈິງນະ ກໍບໍ່ມີຜູ້ໃດກ້າລັກ ບໍ່ມີຜູ້ໃດຢາກມາແຕະຕ້ອງ ຢ້ານເຈັບຢ້ານເປັນປະມານນີ້ນະພີ່ນ້ອງເນາະ. ດຽວຊິສາຍໃຫ້ພີ່ນ້ອງໄດ້ເຫັນຫັ້ນນະ ເຮືອນເລີຍນະ ບ້ານ ຄວາມໄກເພິ່ນມາຍ່າງເອົາເລົ້າເຂົ້ານີ້ ແຕ່ກໍວ່າບໍ່ໄດ້ ເປັນຮີດເຂົານະ. ແຕ່ອັນນີ້ຈະເປັນໃກ້ໆເຮືອນນີ້ໄຄແນ່ນະເນາະ. ເຮືອນເຂົາເຈົ້າຢູ່ນີ້ກໍສາມາດມາເກັບມາເອົາຢູ່ນີ້ໄດ້ນະ ໃກ້ໆ. ແຕ່ວ່າກໍລະນີມັນໄກແຮງໄປພຸ້ນ ບ້ານຢູ່ໃນອີກ ກໍຈຳເປັນແຫຼະເນາະ ເພາະວ່າມັນຊິຜິດຮີດເຂົາເຈົ້າ. ມັນຊິຜິດຮີດເນາະ ກໍເລີຍຕ້ອງໄດ້ໄປເກັບຢູ່ນະ ຄົນຢູ່ບ້ານຢູ່ໃນຫັ້ນ ກໍເລີຍຍ່າງໄປເກັບເອົາຢູ່ນີ້ ເຂົ້າເນາະ ວ່າເນາະ. ກໍຕ້ອງໄດ້ຈຳເປັນຕ້ອງມາເກັບເອົາຢູ່ນີ້ພີ່ນ້ອງ ໂຄດໄກເລີຍເດ້ເນາະ. ຖ້າວ່າເຮືອນໃກ້ໆນີ້ໄຄແນ່ເນາະ. ໂອ້ ກະເຕີບໜຶ່ງ ຍົກຕົວຢ່າງກໍລະນີຖ້າຝົນຕົກ ຝົນອີ່ຫຍັງຫັ້ນແຫຼະ ແດດຮ້ອນ ກໍຈຳເປັນຕ້ອງຍ່າງ. ເຫັນ ຕົວນີ້ກໍຈະເປັນໂຮງຮຽນບ້ານອາງໍນະ ຈະມີເດີ່ນບ້ານ ເດີ່ນໂຮງຮຽນ ອ້ອມຮອບບ້ານເຮົານະ. ນີ້ເດີ່ນໂຮງຮຽນກໍກວ້າງນະພີ່ນ້ອງ. ຈະເປັນໝູ່ບ້ານອາງໍ ເມືອງຕາໂອ້ຍ ແຂວງສາລະວັນເນາະ. ວິຖີຊີວິດຂອງຊາວບ້ານ ແລ້ວກໍຮີດຄອງປະເພນີຂອງຊົນເຜົ່າປະໂກະ. ນີ້ຊິເບິ່ງອ້ອມຮອບ ກ່ອນຊິເຖິງໝູ່ບ້ານກ່ອນ. ໂອ້ ຂ້ອຍຍ່າງມາສ່ຳນີ້ກໍໂຄດເມື່ອຍແລ້ວພີ່ນ້ອງເນາະ. ມັນໄກເຕີບ ໄກມາກ ຊາວບ້ານເຂົາຢູ່ພຸ້ນ ມາເກັບເລົ້າເຂົ້າຢູ່ພຸ້ນນະ. ໂອ້ ຖ້າເປັນຂ້ອຍ ຂ້ອຍເຮັດແບບໄກໆໂລດ ແຕ່ວ່າຄືວ່າແຫຼະເນາະ ຮີດຄອງປະເພນີແຕ່ລະບ້ານກໍບໍ່ຄືກັນນະ. ເນາະ ຈະເປັນປ້າຍ ນີ້ ໂຮງຮຽນປະຖົມສົມບູນບ້ານອາງໍ. ເອົ້າ ພີ່ນ້ອງ ສຳລັບຄລິບນີ້ນະ ອັນມາຫຼິ້ນມາທ່ຽວໃນໝູ່ບ້ານອາງໍ ແລ້ວກໍໄດ້ຮຽນຮູ້ຮີດຄອງວັດທະນະທຳອີກນະ. ກໍຄືເລົ້າເຂົ້າເພິ່ນກໍຊິເກັບຫ່າງໄກຈາກອັນເຮືອນຈາກບ້ານເຮົານະ. ຖ້າວ່າໃກ້ໆຕິດກັນປະມານນີ້ກໍຜິດອີກໄດ໋ ແລ້ວກໍຕ້ອງໄດ້ຍ່າງ ກໍເຕີບໜຶ່ງຢູ່ ໄດ້ປະມານ 100 ໜຶ່ງ 200 ແມັດນະ ເພິ່ນເກັບເລົ້າເຂົ້າ ກໍຕ້ອງໄດ້ຍ່າງອອກມາຂ້າງນອກໜ້ອຍໜຶ່ງ ເພາະວ່າເປັນຜິດຮີດນະ ປະມານນີ້ແຫຼະ. ໂອເຄພີ່ນ້ອງ ສຳລັບຄລິບນີ້ໃນການເລາະເບິ່ງຮີດຄອງຂອງຊາວບ້ານເຮົາກໍບໍ່ມີຫຍັງມາກມາຍນະ. ກໍຂໍຈົບພຽງເທົ່ານີ້ກ່ອນນະທຸກຄົນ. ກໍຂອບໃຈພີ່ນ້ອງຫຼາຍໆທີ່ໄດ້ມາຮັບຊົມໃຫ້ກຳລັງໃຈໃຫ້ຄົມຊົນເຜົ່າກະໂດນະ. ສຳລັບຄລິບນີ້ກໍຂໍລາໄປກ່ອນ ສຳລັບພີ່ນ້ອງເດີ ຂໍລາໄປກ່ອນເດີ. ບາຍບາຍພີ່ນ້ອງ.